ພີ່ນ້ອງເອີຍ ນີ້ກໍມາກັນເບິດຄອບຄົວ ຜູ້ນີ້ເຕັມເລີຍ ທັງອັນຄອບຄົວນ້ອງສີພະຈັນ ພີ່ນ້ອງເອີຍ ວາລະກະນັດເຂົ້າມາມື້ນີ້ ໃຫ້ຊຸມເພິ່ນມາຕະຫຼາດເນາະ ມາຊື້ເຂົ້າຂອງຕາມຈຸດປະສົງຂອງຜູ້ໃຫຍ່ເນາະ ກໍຄືທາງຄອບຄົວນ້ອງສີພະຈັນ ແລະ ຄອບຄົວອ້າຍໝື່ນເນາະ. ເອົ້າ ມາຮອດແລ້ວບໍ່? ແມ່ນແລ້ວ ສະບາຍດີ. ສະບາຍດີ. ສະບາຍດີເບິດສູ່ຄູ່ສູ່ຄົນນະ ໃສ່ເມຍເຈົ້າເດ້ ພຸ້ນເນາະ. ໂອ້ ເອົາ ສະບາຍດີ. ສະບາຍດີ ສະບາຍດີເນາະ. ໂອ້ ເອົາຫຍັງນະ ໜໍ່ໄມ້ບໍ່? ແມ່ນແຫຼະ ໜໍ່ໄມ້. ເອົາມາຝາກບໍ່? ແມ່ນແຫຼະ ມາຝາກໃຫ້ເຈົ້າກິນ. ເອົາ ຂອບໃຈເດີ. ໂອ້ ສະບາຍດີ. ໄດ້ບັກຫຼາຍເນາະ. ແມ່ນແຫຼະ. ໂອ້ ພໍດີແກງເລີຍພີ່ນ້ອງເອີຍ. ຂອບໃຈ ຂອບໃຈເນາະ. ກໍຄືມາແຕ່ເຊົ້າພຸ້ນບໍ່ນີ້ ຫຼືແນວໃດ? ບໍ່ ມາປະມານ 8 ໂມງ. ຮອດພີ້ກໍພໍດີ 10 11 ໂມງເນາະ. ໂດຍ ແມ່ນແຫຼະ. ເວລາບໍ່ໄດ້ເຂົ້າໄປເດີມື້ນີ້. ໂດຍ. ອັນນ່າ ຄາເຈາະນ້ຳເຈົ້າຂອງຢູ່ ເຈາະນ້ຳເຈົ້າຂອງແລ້ວກໍຊິໃຫ້ເພິ່ນໄປເຈາະໃຫ້ທາງອັນຄອບຄົວນ້ອງສີພະຈັນຕໍ່ເນາະ. ເພິ່ນກໍມາແລ້ວມື້ນີ້ເນາະ. ເວລາພຸ້ນທາງຄອບຄົວນ້ອງສີພະຈັນກໍເຕັມຢູ່ພຸ້ນເນາະ. ອັນນີ້ກໍມາເຕັມເລີຍເນາະ. ແມ່ນແຫຼະ. ຊິມາຊື້ນ້ຳມັນເລີຍ. ໂດຍ. ດີ ດີ ດີ. ບາດນີ້ພີ່ນ້ອງເອີຍ ທາງບໍ່ຫຼ້າກໍຊິໄດ້ມອບເງິນໃຫ້ເດີ 500,000 ເນາະ. ແມ່ນແຫຼະ. ອັນນີ້ກໍເງິນທາງແມ່ຕູ້ USA ເດີ. ໂດຍ. ເອົາ ໜຶ່ງ ເອົານະ ເອົາ ໜຶ່ງ ສອງ ສາມ ສີ່ ຫ້າ ເປັນຈຸດປະສົງຂອງເພິ່ນ ເຈົ້າຂອງເງິນເດີ ເພິ່ນໃຫ້ ເວລາຈັ່ງໄດ້ໃຫ້ເດີເນາະ. ເພາະວ່າບາງເທື່ອເຮົາກະເຮັດຕາມຈຸດປະສົງເພິ່ນເນາະ. ໂດຍ ແມ່ນແຫຼະ. ອັນນີ້ກໍເພິ່ນຢາກເຫັນທຸກເຈົ້າມີຢູ່ມີກິນເນາະ. ແມ່ນ. ເພິ່ນຈັ່ງມອບເງິນໃຫ້ ຄືວ່າຢາກສົ່ງເສີມຫັ້ນນະ ໃຫ້ມີ ອັນນ່າ ລາຍໄດ້ເຂົ້າຄອບຄົວເດີ. ແມ່ນແຫຼະ. ຄືການປູກຝັງອີ່ຫຍັງກໍໄດ້. ແມ່ນ. ແລ້ວກະໝາກພິກຜັກພາຍໄດ້ຂາຍຕໍ່ໄປເດີ ຄັນໄດ້ປູກຫຼາຍໆ. ໂດຍ. ແລ້ວກະເຕົານີ້ໄດ້ເງິນຄ່ານ້ຳມັນຊົວເລີຍ ເຕົານີ້. ແມ່ນແຫຼະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳເນາະ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່. ມື້ນີ້ບ່າວຫຼ້າກໍຢູ່ໃນເຮືອນໃນຊານເນາະ ໃນບ້ານຂອງເຈົ້າຂອງ. ມື້ນີ້ກໍໄດ້ເຈາະບາດານເນາະ ທາງອັນບ່າວຫຼ້າເອງເນາະ ພີ່ນ້ອງເນາະ. ເພາະວ່າມື້ນີ້ວ່າຊິເຂົ້າໄປຫາອ້າຍໝື່ນ ແຕ່ວ່າວ່າງ ໂທໃຫ້ເພິ່ນອອກມາເອົາເງິນເນາະ. ບ່າວຫຼ້າກໍຈະໄດ້ຈ່າຍເງິນໃຫ້ທາງອັນອ້າຍໝື່ນເນາະ ເພາະວ່າເປັນຈຸດປະສົງຂອງທາງອັນແມ່ຕູ້ເນາະ ຊ່ວຍເຫຼືອຄອບຄົວອ້າຍໝື່ນເນາະ. ເພາະວ່າອັນໃຫ້ເພິ່ນເນາະ ເອົາໄປເຮັດທຶນ ພີ່ນ້ອງເອີຍເນາະ ຊື້ນ້ຳມູກນ້ຳມັນ ຕັດລະຂົວມາເຮັດຮົ້ວ ພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ USA ເນາະ. ບ່າວຫຼ້າກໍນັດເພິ່ນມາເນາະ ມາເອົາ ເພາະວ່າບ່າວຫຼ້າບໍ່ມີເວລາອອກໄປເນາະ. ເພາະວ່າແລ້ວຈາກນີ້ເນາະ ເຈາະນ້ຳບາດານນີ້ຂອງອັນບ່າວຫຼ້າ ແລ້ວກໍຊິໄປອັນເຮືອນແມ່ລູກຫ້າເນາະ. ອັນນີ້ກະທາງບ່າວຫຼ້າກະເຈາະໃສ່ໄດ ພີ່ນ້ອງເອີຍ. ອັນນີ້ເພາະວ່າທາງເຈົ້ານີ້ເນາະ ບ່າວຫຼ້າກະໃຊ້ບໍລິການເພິ່ນມາດົນເຕີບແລ້ວ ພີ່ນ້ອງເອີຍ. ເພິ່ນກະໃຫ້ດາວໄດ້ເນາະ ບ່າວຫຼ້າກະດາວເອົາເນາະ. ເພິ່ນຊິຈ່າຍເພິ່ນກ່ອນ 3 ລ້ານເນາະ ຍັງເຫຼືອ 2 ລ້ານ 5 ພີ່ນ້ອງເອີຍ. ກະຊິໄດ້ມອບເງິນໃຫ້ອ້າຍໝື່ນເນາະ. ຕອນນີ້ເພິ່ນກະໂທເພິ່ນມາແຕ່ເຊົ້າ ເພິ່ນກະພາຄອບຄົວເພິ່ນເຂົ້າມາແລ້ວ ພີ່ນ້ອງເອີຍ. ແລ້ວບ່າວຫຼ້າຊິໄດ້ມອບເງິນໃຫ້ເພິ່ນ ແລ້ວຊິສອບຖາມການເປັນຢູ່ຂອງເພິ່ນເນາະ ພີ່ນ້ອງເນາະ. ແລ້ວກະຫຼັງຈາກນີ້ກະຊິໄດ້ເຂົ້າໄປຕິດຕາມລົດນ້ຳບາດານນີ້ແຫຼະ ພີ່ນ້ອງເອີຍ. ເຂົ້າໄປອັນເຮືອນອັນນ້ອງສີພະຈັນເນາະພີ່ນ້ອງ ເພາະວ່າເພິ່ນມາຕັ້ງແຕ່ວານນີ້ ເພາະວ່າເຈາະແຕ່ວານນີ້ພີ່ນ້ອງ ເພາະວ່າເຈາະນ້ຳມັນນີ້ມັນແຂງດິນເນາະ ທາງອັນດິນບໍ່ຫຼ້ານີ້ແຫຼະພີ່ນ້ອງເນາະ ກໍພໍດີໄດ້ອັນນ່າເຈາະຕັ້ງແຕ່ມື້ວານນີ້ພີ່ນ້ອງເອີຍ ກໍຍັງບໍ່ແລ້ວເນາະ. ມື້ນີ້ກໍຈົນປະມານ 10 ໂມງແຫຼະ ຊິເຂົ້າ 11 ໂມງແລ້ວ ຍັງບໍ່ແລ້ວຢູ່ພີ່ນ້ອງເອີຍນີ້. ພໍແລ້ວນີ້ກໍຈະໄດ້ອອກໄປພຸ້ນ ຄືບໍ່ຫຼ້າເວົ້າແຫຼະເນາະ. ນີ້ກໍພໍດີເຈາະໃກ້ໆກັບບ່າວພອນພີ່ນ້ອງເອີຍ ເພາະວ່າໄດ້ອອກຄົນເຄິ່ງກັບບ່າວພອນພີ່ນ້ອງເອີຍ ຄ່ານ້ຳພີ່ນ້ອງ ແຕ່ວ່າເງິນມັນບໍ່ພໍກໍເລີຍດາວເພິ່ນກ່ອນພີ່ນ້ອງເອີຍ. ເພາະວ່າເພິ່ນວ່າເດືອນໜຶ່ງໄດ້ຢູ່ ເພິ່ນວ່າຊິມາເອົາ ເພິ່ນວ່າເພິ່ນໃຫ້ດາວຢູ່ພີ່ນ້ອງເອີຍ. ທາງບໍ່ຫຼ້າກໍຕິດໄດຕິດຫຍັງເລີຍເນາະພີ່ນ້ອງເນາະ. ກ່ອນອື່ນເບິດກໍຕ້ອງຂອບຄຸນຂອບຄຸນຜູ້ໃຫຍ່ເນາະ ທີ່ໃຫ້ຄ່ານ້ຳມູກນ້ຳມັນບໍ່ຫຼ້າມາ ກະບໍ່ຫຼ້າກະເກັບສະສົມເອົາໄວ້ ພໍໄດ້ເຈາະນ້ຳບາດານພີ່ນ້ອງເອີຍ. ນີ້ແຫຼະ ຂອບຄຸນແມ່ຕູ້ USA ແມ່ຕູ້ນົງຄຳບຸນເຮືອງ ແລະກະທັງອັນເອື້ອຍອ້າຍເພິ່ນຢູ່ທາງອັນອາເມລິກາທຸກຄົນເນາະ ທີ່ຊ່ວຍເຫຼືອມາພີ່ນ້ອງເອີຍ. ບໍ່ຫຼ້າກະແບ່ງກິນແບ່ງໃຊ້ ກະໄດ້ນ້ຳບາດານເນາະ. ນີ້ແຫຼະພີ່ນ້ອງເອີຍ ຖ້າບໍ່ມີຜູ້ໃຫຍ່ທາງບໍ່ຫຼ້າກະບໍ່ສາມາດເຈາະນ້ຳບາດານໄດ້ພີ່ນ້ອງເອີຍເນາະ. ເອົ້າ ບັດນີ້ບໍ່ຫຼ້າກະຊິໄດ້ໄປລໍຮັບອ້າຍໝື່ນເນາະ ເພິ່ນກະຊິມາຮອດເຮືອນແລ້ວແຫຼະພີ່ນ້ອງ. ບໍ່ຫຼ້າບໍ່ມີເວລາເຂົ້າໄປຫາເພິ່ນເນາະ ກໍຕ້ອງຂໍໂທດຂໍອະໄພເນາະ ກໍເລີຍນັດເພິ່ນອອກມາເອົາເງິນເນາະ. ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວອ້າຍໝື່ນກຳລັງເຂົ້າມາ ແລະກະຄອບຄົວນ້ອງສີພະຈັນກໍມາຫາບໍ່ຫຼ້າ ເຕັມເລີຍພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍ ນີ້ກໍມາກັນເບິດຄອບຄົວ ພໍດີເຕັມເລີຍ ທັງອັນຄອບຄົວນ້ອງສີພະຈັນ ພີ່ນ້ອງເອີຍ. ບໍ່ຫຼ້າກໍນັດເຂົ້າມາມື້ນີ້ ໃຫ້ຊຸມເພິ່ນມາຕະຫຼາດເນາະ ມາຊື້ເຂົ້າຂອງຕາມຈຸດປະສົງຂອງຜູ້ໃຫຍ່ເນາະ ກໍຄືທາງຄອບຄົວນ້ອງສີພະຈັນ ແລະຄອບຄົວອ້າຍໝື່ນເນາະ. ເອົ້າ ມາຮອດແລ້ວບໍ່? ແມ່ນແຫຼະ ສະບາຍດີ. ສະບາຍດີ. ສະບາຍດີເບິດສູ່ຄູ່ສູ່ຄົນ ໃນໃສເມຍເຈົ້າເດ້ຊະ? ພຸ້ນເນາະ. ໂອ້ ເອົາ ສະບາຍດີ. ສະບາຍດີ. ສະບາຍດີເນາະ. ໂອ້ ເອົາຫຍັງນະ ໜໍ່ໄມ້ບໍ່? ແມ່ນແຫຼະ ໜໍ່ໄມ້. ເອົາມາຝາກບໍ່? ແມ່ນແຫຼະ ມາຝາກໃຫ້ເຈົ້າກິນ. ເອົາ ຂອບໃຈເດີ. ໂອ້ ສະບາຍດີ. ໄດ້ບັກຫຼາຍເນາະ. ແມ່ນແຫຼະ. ໂອ້ ພໍດີແກງເລີຍພີ່ນ້ອງເອີຍ. ຂອບໃຈ ຂອບໃຈເນາະ. ກໍຄືມາແຕ່ເຊົ້າພຸ້ນບໍ່ນີ້ ຫຼືແນວໃດ? ອອກມາປະມານ 8 ໂມງ. ຮອດພີ້ກໍພໍດີ 10 11 ໂມງເນາະ. ໂດຍ ແມ່ນແຫຼະ. ບໍ່ຫຼ້າບໍ່ໄດ້ເຂົ້າໄປເດີມື້ນີ້. ໂດຍ. ອັນນ່າ ຄາເຈາະນ້ຳເຈົ້າຂອງຢູ່ ເຈາະນ້ຳເຈົ້າຂອງແລ້ວກໍຊິໃຫ້ເພິ່ນໄປເຈາະໃຫ້ທາງອັນຄອບຄົວອັນນ້ອງສີພະຈັນຕໍ່ເນາະ. ເພິ່ນກໍມາແລ້ວມື້ນີ້ເນາະ. ບໍ່ຫຼ້າພຸ້ນ ທາງຄອບຄົວນ້ອງສີພະຈັນກໍເຕັມຢູ່ພຸ້ນເນາະ. ອັນນີ້ກໍມາເຕັມເລີຍເນາະ. ແມ່ນແຫຼະ. ຊິມາຊື້ນ້ຳມັນເລີຍ. ໂດຍ. ດີ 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 ດີ. ອັນນີ້ກໍເປັນການໃຫ້ທຶນຂອງແມ່ຕູ້ເດີ. ໂດຍ. ໄດ້ຍິນບໍ່? ໄດ້ຍິນແລ້ວ. ເອົາໄປຕັດອັນລະຄົວເນາະ ແມ່ນແຫຼະ ມາອ້ອມເຮືອນ. ແມ່ນແຫຼະ. ແລ້ວກໍປູກໝາກພິກໝາກຫຍັງເດີ ຄືເຮົາເວົ້າ ຂະຫຍາຍຮົ້ວອອກໄປເດີ. ແມ່ນແຫຼະ. ເອົາ ກໍມາຮອດເຖິງໝ່ອງເຖິງບ່ອນ ມາຫາບໍ່ຫຼ້າພີ່ນ້ອງເອີຍເນາະ. ແມ່ນ. ອັນນີ້ກະພາກັນມາເບິດຄອບຄົວເລີຍ. ແມ່ນແຫຼະ. ຕັ້ງມາອັນຕະຫຼາດນຳເນາະ. ແມ່ນ. ມາກະເຂົ້າໄປສີເຂົ້ານຳແດ່. ມາສີເຂົ້ານຳແດ່ເນາະ. ໂດຍ. ເອົາມາຫຼາຍບໍ່ເຂົ້າ? ເຂົ້ານ້ອງເຮົາສີປະມານ ເຂົາຝາກມານຳ. ແມ່ນແຫຼະ. ສີ່ຫ້າສອບນີ້ແຫຼະ. ຕອນນີ້ຕັດແລ້ວລະ ເຮົາຮົ້ວຫະ? ຍັງບໍ່ມີນ້ຳມັນ. ເອົາ ຊັ້ນນະກະ ບໍ່ຫຼ້າຊິໄດ້ເອົາເງິນໃຫ້ຄ່ານ້ຳມັນເນາະ. ແມ່ນແຫຼະ. ນ້ຳມັນຈັກສະຕິງເນາະ. ແມ່ນ. 500,000 ນີ້ພໍບໍ່? ເອີ ພໍເນາະ. ແມ່ນ. ແລະເຮັດເດີຮົ້ວຫະ. ໂດຍ ແມ່ນແຫຼະ. ເຮັດຮົ້ວ ເຮັດຮົ້ວ ຮົ້ວນາແລ້ວ ແລ້ວຮົ້ວນາ. ຮົ້ວນາແລ້ວລະ. ອໍ ຍັງເຫຼືອແຕ່ຮົ້ວເຮືອນເນາະ. ແມ່ນແຫຼະ. ຫົວເຮືອນ ເທື່ອໜ້າກໍຄິດວ່າຝົນຊິຕົກ ເຮັດໄວ ຝົນຕົກໃນເຮົາ ມັນມີວຽກຫຼາຍກໍ ໄປຫວ່ານເອົາເລີຍເຂົ້າເນາະ ໄຖດີ ຫຼືຊິດຳເອົາ? ດຳເອົາແຫຼະ ບໍ່ໄດ້ຫວ່ານແຫຼະ. ມີລົດໄຖແຫຼະເນາະ. ແມ່ນແຫຼະ. ມີແຕ່ໄປໄຖຫຸດໄວ້ ແລ້ວກໍເຮັດຕະກ້າໄວ້ເນາະ. ແມ່ນ. ດີໆໆ ສະນັ້ນກໍມີແຕ່ວ່າ ໃນຊ່ວງທີ່ຝົນບໍ່ທັນຕົກນີ້ກໍເຮັດຮົ້ວເຮືອນໃຫ້ມັນແລ້ວເລີຍເນາະ. ໂດຍ ໂດຍ. ອັນນີ້ກໍເພິ່ນໃຫ້ເຈົ້າໄປເຮັດທຶນກ່ອນເດີ. ແມ່ນແຫຼະ. ຫຼັງຈາກນັ້ນເຈົ້າກໍຕ້ອງເຮັດໄດ້ ອັນນ່າ ວ່າງໆ ເຮັດຕົງເຮັດເຕົາໄວ້ ພໍໄດ້ຂາຍ ຊື້ນ້ຳມັນ ມູກນ້ຳມັນລົດເດີ. ແມ່ນ. ສະນັ້ນເຮົາຊິໄປຫາເງິນໃນໃສມາ ອັນນ່າ ມາໃສ່ນ້ຳມູກນ້ຳມັນມັນບໍ່ໄດ້ໄດ໋ບາດນີ້ເດີ. ແມ່ນ. ສູ້ເດີ. ໂດຍ. ກໍຄືມີແຕ່ວ່າຢາກໃຫ້ເຈົ້າປູກໝາກພິກຫັ້ນແຫຼະ ເຮັດຮົ້ວເຮືອນຫັ້ນເນາະ. ແມ່ນແຫຼະ. ເດີ. ໂດຍ. ເອົາ ຖ້າປູກໝາກພິກແລ້ວ ແລ້ວກໍ ຂ້ອຍກໍຊິເຂົ້າໄປເບິ່ງ ຂ້ອຍໄປຕິດຕາມເບິ່ງ ວ່າງໆ ໃຫ້ຂ້ອຍວ່າງວຽກກ່ອນເດີ. ໂດຍ. ເພາະມື້ນີ້ຊິໄດ້ພາພວກນີ້ເຂົ້າໄປຊື້ເຂົ້າຂອງອີກ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນເດີ. ໂດຍ. ໄປຊື້ເສື້ອຜ້າທາງຄອບຄົວນັ້ນເນາະ ຄອບຄົວນ້ອງສີພະຈັນ ແລ້ວກໍຊິ ຫຼັງຈາກອັນທີ່ວ່າລາເຈາະນ້ຳຂອງວາລາເສັດ ແລ້ວກໍຊິໄດ້ເຂົ້າໄປ ພາກັນໄປເຈາະອັນນັ້ນນ້ຳໃຫ້ຄອບຄົວນີ້ແຫຼະເນາະ. ແມ່ນ. ຂອງເຈົ້ານ້ຳກໍສະດວກສະບາຍຢູ່ແລ້ວບາດນີ້ເນາະ. ໂດຍ ສະດວກສະບາຍແລ້ວ. ກໍມີແຕ່ວ່າເຮັດຮົ້ວແລ້ວກໍປູກໝາກພິກໝາກເຂືອຂຶ້ນຫຼາຍໆເດີ. ແມ່ນ. ເນາະ ດີໃຈບໍ່? ກໍດີໃຈແຫຼະ. ມີແຕ່ວ່າເຈົ້າກໍຕັ້ງໃຈເດີ ບາດນີ້ເດີ ຕັ້ງໃຈສູ້ເດີ. ໂດຍ. ເພາະວ່າທາງວາລາກໍບໍ່ຮູ້ວ່າຊິຊ່ອຍເຫຼືອທຸກເຈົ້າໄດ້ສ່ຳໃດ. ອັນນີ້ກໍເປັນເງິນ ອັນນ່າ ຂອງຜູ້ໃຫຍ່ທີ່ວ່າເພິ່ນ ອັນນ່າ ຊ່ວຍເຫຼືອຊຸມເຈົ້າມາເນາະ. ໂດຍ. ໃຫ້ສູ້ເນາະ ສູ້ຄືກັນເດີ. ທາງວາລາກະບໍ່ໄດ້ຮັ່ງບໍ່ໄດ້ມີເດ້ ຕໍ່ໄປກະມີແຕ່ຊິເຂົ້າໄປຕິດຕາມເບິ່ງຄອບຄົວເຈົ້າແຫຼະເດີ. ໂດຍ. ຫຼັງຈາກໄດ້ແລ້ວເດີ. ໂດຍ. ເອົາເດີ. ໂດຍ. ມີແຕ່ວ່າຂະຫຍັນເຮັດ ອັນນ່າ ເຮັດສວນເຮັດຫຍັງນຳຫັ້ນແຫຼະເດີ. ແມ່ນແຫຼະ. ເພາະວ່າເຮົາຊ່ອຍຊຸມເຈົ້າໄປ ກະຢາກໃຫ້ຊຸມເຈົ້າມີອະນາຄົດແບບ ອັນຊ່ອຍເຫຼືອຕົວເອງໄດ້ເດີ. ໂດຍ. ແມ່ນວ່າຊິໃຫ້ຊ່ອຍຕະຫຼອດເປັນໄປບໍ່ໄດ້ໄດ໋ເນາະ. ແມ່ນ. ເພາະວ່າຜູ້ໃຫຍ່ເພິ່ນກະມີຈຸດປະສົງຢາກໃຫ້ຊຸມເຈົ້າເພິ່ງພາເຈົ້າຂອງໄດ້ເດີ. ໂດຍ. ແຕ່ວ່າໃຫ້ເພິ່ນມາຊ່ອຍຕະຫຼອດນີ້ ໂອ້ ຍາກແຫຼະເນາະ. ແມ່ນແຫຼະ. ເພາະວ່າທຸກຄົນຫຼັງຈາກຊ່ອຍໄປແລ້ວກໍສາມາດເອົາຕົວລອດ ກຸ່ມຄອບຄົວ. ສິ່ງທີ່ວາລາແນະນຳທຸກຄົນນີ້ເນາະ ກໍຄືຢາກໃຫ້ ອັນນ່າ ມີຄວາມຮູ້ຫັ້ນແຫຼະ ແລ້ວກະໃນການປູກໝາກພອກໝາກພິກບໍ ມີຄວາມຮູ້ໃນການຫາຢູ່ຫາກິນ ຫາເງິນຫາຄຳໃຊ້ໃນຄອບຄົວເຈົ້າ ພັດທະນາເຈົ້າຂອງຕໍ່ໄປຫັ້ນນະ. ໂດຍ ແມ່ນແຫຼະ. ເດີ. ໂດຍ. ເອົາ ກໍມີແຕ່ວ່າ ວາລາກໍຢາກໃຫ້ຊຸມເຈົ້າດຸໝັ່ນເຮັດເດີ. ແມ່ນແຫຼະ. ພາຄອບພາຄົວເຮັດ ລູກເຈົ້າກໍໃຫຍ່ໝົດແຫຼະ. ຄອບຄົວນະເຂົາເຮັດອີ່ຫຼີໄດ໋ຫາ. ແມ່ນ. ຄອບຄົວນ້ອງສີພະຈັນນະ ເກັ່ງຂະໜາດໃດນະ. ນ້ອຍໆນີ້ແຫຼະ ເຂົາເຮັດເປັນເບິດໄດ໋. ແມ່ນ. ຄືເຈົ້າເຫັນຫັ້ນແຫຼະ. ແມ່ນແຫຼະ. ອັນນ່າ ຝົນຕົກກໍແຂ້ງ ນ້ຳແກງກໍລອຍໄດ໋ ຄອບຄົວນັ້ນເດີ. ເຈົ້າຕ້ອງເຮັດໄປເຂົາໃຫ້ມັນໄດ້ໄດ໋. ແມ່ນແຫຼະ. ເອົາ ສູ້ໆຕໍ່ໄປບັດນີ້. ໂດຍ. ຊື້ເມືອແລ້ວກໍໄປຕັດລະຂົ້ວມາໃສ່ໂລດ ແລ້ວກໍພາກັນເຮັດ ເຮັດສີໃຫຍ່ໃນສວນນະ. ແມ່ນ. ໄມ້ມັນບໍ່ໄດ້ອຶດ ໄມ້ໄຜ່ ແລ້ວກໍເຮັດໜາໆຂຶ້ນໂລດ ບໍ່ໃຫ້ແບ້ເຂົ້າເລີຍ ເຮັດຖີ່ໆກໍໄດ້ເດີ. ໂດຍ. ຫາວຫົວເດີ. ໂດຍ ແມ່ນແຫຼະ. ບັດນີ້ເຈົ້າກໍສາມາດປູກອັນໝາກພິກອ້ອມເຮືອນໄດ້ ປູກໝາກມ່ວງໝາກມີ້ຫຍັງສາລະພັດ ປູກໄດ້ເບິດເນາະ. ໂດຍ ແມ່ນແຫຼະ. ອັນນີ້ກໍຄືມັນບໍ່ມີໂອກາດ ບໍ່ມີທຶນເນາະ. ແມ່ນແຫຼະ. ບັດນີ້ເພິ່ນຊິໃຫ້ຄ່ານ້ຳມູກນ້ຳມັນແປະຕັດເສົາເນາະ. ແມ່ນ. ແລ້ວກໍສິ່ງທີ່ເຮົາແນະນຳໄປນີ້ ຖ້າຕົວໃດມັນດີກໍເອົາເນາະ. ແມ່ນແຫຼະ. ຖ້າມັນຕົວໃດມັນບໍ່ດີກໍແລ້ວແຕ່ເຈົ້າເນາະ. ໂດຍ. ແຕ່ສ່ວນຫຼາຍຖ້າເຮົາແນະນຳໄປມີແຕ່ສິ່ງດີໆແຫຼະເນາະ. ໂດຍ ແມ່ນແຫຼະ. ຢາກໃຫ້ເຈົ້າກຸ້ມເຈົ້າຂອງເດີ. ໂດຍ. ເພາະວ່າຜູ້ໃຫຍ່ເພິ່ນກະ ຍົກຕົວຢ່າງຄືທາງແມ່ຕູ້ເພິ່ນກະເນາະ ເວົ້າຂໍອະນຸຍາດນຳເນາະ. ໂດຍ. ເພິ່ນກະບໍ່ສະບາຍ ຍັງເປັນຫ່ວງຄອບຄົວຊຸມເຈົ້າເດີ. ໂດຍ ໂດຍ. ເພິ່ນຍັງອັນຄິດຮອດຄິດເຖິງ ຍັງອັນນ່າຊ່ອຍເນາະ ວ່າງ່າຍ. ໂດຍ. ແມ້ກະທັ່ງຕົວເພິ່ນເອງ ອັນທ່ຽວເຂົ້າແຕ່ໂຮງໝໍຢູ່ຊື່ເນາະ. ໂດຍ. ກໍຍັງອັນນ່າໂທມາຖາມວ່າຫຼ້າເປັນຈັ່ງໃດ ທາງອ້າຍໝື່ນ ຄອບຄົວອ້າຍໝື່ນເປັນຈັ່ງໃດ ເພິ່ນເປັນຫ່ວງເນາະ. ໂດຍ ແມ່ນແຫຼະ. ໃນໂລກນີ້ບໍ່ມີໃຜແລ້ວຊິເປັນຫ່ວງຊຸມເຈົ້າເດີ. ໂດຍ ແມ່ນແຫຼະ. ສ່ຳທາງແມ່ຕູ້ເນາະ. ໂດຍ. ຄືເລື່ອງອັນນີ້ກະຢາກໃຫ້ເຈົ້າໄດ້ລົດໄດ້ລາງແລ້ວເອົາໄປພັດທະນາເຈົ້າຂອງ. ໂດຍ ແມ່ນແຫຼະ. ຕໍ່ຍອດຕົວເອງ. ໂດຍ. ເນາະ ຄືວ່າໄປຕັດ ອັນນ່າ ເສົາເນາະ. ແມ່ນ. ລາກແກ່ມາເອົາມາເຮັດ ຫຼັງຈາກເຮັດຮົ້ວເຮັດສວນແລ້ວ ເຈົ້າກໍປູກໝາກພິກອີ່ຫຍັງໄປ ນ້ຳບາດານກໍມີແຫຼະເດີ. ໂດຍ ແມ່ນແຫຼະ. ເນັ້ນໜັກກະຕົ້ນໄມ້ທີ່ເຈົ້າຕັດຫາ ກິ່ງກ້ານອີ່ຫຍັງທີ່ມັນເຫຼືອ ເຈົ້າກໍແກ່ເອົາມາເຮັດຟືນ ເຮັດເຕົາ ເຮັດຫຍັງ ສາມາດເຮັດໄດ້ຫຼາຍຢ່າງ. ແມ່ນ. ເຮັດເດີເຕົາເດີ. ໂດຍ. ເຮັດໄປ ສົມມຸດວ່າເຈົ້າຄ່ອຍໆເຮັດໄປ ຄືຍົກຕົວຢ່າງຄືຄອບຄົວນີ້ເນາະ. ແມ່ນ. ເຂົາບໍ່ໄດ້ມີອັນນ່າ ລົດໄຖໄດ໋ຫາ. ແມ່ນ. ເຂົາບໍ່ມີແນວລາກແກ່ ເຂົາມີຢູ່ລົດໄຖເນາະ ແຕ່ເຂົາບໍ່ມີລາກແກ່ ເຂົາຕ້ອງໄປຈ້າງຄົນ ແລ້ວກໍຊື້ຕົ້ນໄມ້ອີກເນາະ ແລ້ວເຂົາກໍໄດ້ເຕົາໜຶ່ງ ເຂົາກໍໄດ້ຢູ່ປະມານ 500,000. ໂດຍ. ຫັກຫັ້ນຫັກນີ້ ຕົ້ນທຶນເຂົາກໍບໍ່ຫຼາຍຄືກັນກັບເຈົ້າເນາະ. ແມ່ນ. ເຂົາກໍຍັງເຫຼືອຢູ່ 2-3 ແສນຫາ ກໍຍັງໄດ້ຄ່ານ້ຳມັນນ້ຳມັນ ຄືເຈົ້າຫາ ຕົ້ນນີ້ຫາມີຕົ້ນທຶນແຫຼະ ອັນນ່າ ຍົກຕົວຢ່າງຄື ເວລາຊື້ນ້ຳມັນໃຫ້ 500,000 ເຈົ້າຕັດອັນນ່າ ສ່ວນທີ່ມັນຊື່ແມ່ນບໍ່ ເອົາໄປເຮັດເສົາ ສ່ວນທີ່ມັນບໍ່ຊື່ ເຈົ້າກໍຕັດໆ ປັ້ນໆໄວ້ ເອົາມາເຮັດເຕົາ. ແມ່ນ. ໂອເຄບໍ່? ໂອເຄ. ເນາະ ເຈົ້າກໍຍັງວ່າລົດໄຖເຈົ້າແກ່ເອງ ລາກແກ່ເອງແມ່ນບໍ່? ດີ. ຂອງເຂົານະ ຄືຄອບຄົວນະ ເຂົາຕ້ອງຈ້າງຄົນຕັດ ຈ້າງອີ່ຫຍັງ ຄິດຄ່າສະເລ່ຍອອກມາແລ້ວ ເຂົາກໍໄດ້ຢູ່ເຕົາໜຶ່ງ 5-6 ແສນ ແຕ່ວ່າຕ້ອງໄລ່ຄ່າໃຊ້ຈ່າຍອອກມາ ມັນຫຼາຍຢ່າງເນາະ. ແມ່ນແຫຼະ. ອັນນີ້ກະໄດ້ທຶນໄປແຫຼະ ພາກັນເຮັດເດີ. ໂດຍ. ເວລາຊິເຂົ້າໄປຕິດຕາມເບິ່ງເດີ. ໂດຍ. ຫຼັງຈາກວ່າງວຽກຈາກຄອບຄົວນີ້ກ່ອນເດີ. ໂດຍ. ເອົາ ຂໍໂທດຂໍອະໄພນຳເນາະ ທີ່ວ່າຕ້ອງມາແນະນຳເຈົ້າຈັ່ງຊີ້ເນາະ ບາງເທື່ອຂ້ອຍກະຢາກໃຫ້ຊຸມເຈົ້າໄດ້ ແລ້ວກະອັນນີ້ກະຜູ້ໃຫຍ່ເພິ່ນແນະນຳມາເນາະ. ໂດຍ. ແລ້ວກະຫຼາຍຄົນ ຄື FC ເພິ່ນກໍແນະນຳມາ ຢາກໃຫ້ຊຸມເຈົ້າເປັນຕົວເປັນຕົນຂອງເຈົ້າຂອງ ຫຼັງຈາກໄດ້ໄປແລ້ວເດີ. ໂດຍ. ເນາະ. ໂດຍ. ສູ້ຕໍ່ໄປເດີ ໝື່ນເດີ. ໂດຍ. ທາງວາລາກະຊິໄດ້ມອບເງິນໃຫ້ກ່ອນເດີ. ໂດຍ. ນີ້ແຫຼະ ບາດນີ້ພີ່ນ້ອງເອີຍ ທາງວາລາກະຊິໄດ້ມອບເງິນໃຫ້ເດີ. ເອົ້າ ມັນຄືສະທ້ອນແສງ ບໍ່ເຫັນຮອດໜ້າຕາມາພີ້. ພີ່ນ້ອງເອີຍ ເອົ້າ 500,000 ເນາະ. ແມ່ນແຫຼະ. ອັນນີ້ກະເງິນທາງແມ່ຕູ້ USA ເດີ. ໂດຍ. ເອົາ ໜຶ່ງ ເອົານະ ເອົາ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ກະ ວາລາກະຊິໄດ້ເອົາໄປເຮັດພາລະກິດ ອັນນ່າ ໃຫ້ຄົນອື່ນຕໍ່ເດີ. ອັນນີ້ເປັນຈຸດປະສົງຂອງເພິ່ນ ເຈົ້າຂອງເງິນເດີ ເພິ່ນໃຫ້ ວາລາຈັ່ງໄດ້ໃຫ້ເດີເນາະ. ເພາະວ່າບາງເທື່ອເຮົາກະເຮັດຕາມຈຸດປະສົງເພິ່ນເນາະ. ໂດຍ ແມ່ນແຫຼະ. ອັນນີ້ກະເພິ່ນຢາກເຫັນຊຸມເຈົ້າມີຢູ່ມີກິນເນາະ. ແມ່ນ. ເພິ່ນຈັ່ງມອບເງິນໃຫ້ ຄືວ່າຢາກສົ່ງເສີມຫັ້ນນະ ໃຫ້ມີ ອັນນ່າ ລາຍໄດ້ເຂົ້າຄອບຄົວເດີ. ແມ່ນແຫຼະ. ຄືການປູກຝັງອີ່ຫຍັງກໍໄດ້. ແມ່ນ. ແລ້ວກະໝາກພິກຜັກພາຍໄດ້ຂາຍຕໍ່ໄປເດີ ຄັນໄດ້ປູກຫຼາຍໆ. ໂດຍ. ແລ້ວກະເຕົານີ້ໄດ້ເງິນຄ່ານ້ຳມັນຊົວເລີຍ ເຕົານີ້. ແມ່ນແຫຼະ. ດຽວຖ້າມັນຫຼາຍ ຖ້າເຈົ້າມີຈັກ 20-30 ສອບ ຂ້ອຍຊິໃຫ້ເຂົາໄປເອົາດອກ ພວກເຂົາຂາຍຖ່ານ. ແມ່ນ. ພວກເຂົາຮັບຊື້ຖ່ານວ່າຊັ້ນຊະ. ແມ່ນແຫຼະ. ເນາະ ເຈົ້າບອກວ່າ ຂ້ອຍບໍ່ມີເງິນໃຊ້ແລ້ວ ຂ້ອຍເຜົາໄດ້ບັກຫຼາຍໜຶ່ງ. ໂດຍ. ແມ່ນແຫຼະ. ຂ້ອຍໃຫ້ເຂົາໄປເອົາໃຫ້ເນາະ. ໂດຍ. ເອົ້າ ບາດນີ້ຊິໃຫ້ຊຸມເຈົ້າເດີ ຂອບບຸນຂອບຄຸນເດີ ທາງອັນແມ່ຕູ້ USA ເດີ. ໂດຍ. ແລ້ວກະໃຫ້ພອນເພິ່ນນຳແດ່ ຕອນນີ້ເພິ່ນບໍ່ສະບາຍ ກໍຂໍໃຫ້ເພິ່ນຫາຍເນາະ. ແມ່ນ. ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ແມ່ນ. ໃຫ້ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານຕໍ່ໄປ ເປັນຮົ່ມໂພຮົ່ມໄຊໃຫ້ຄົນທຸກຍາກຕໍ່ໄປເນາະ. ເອົາ ໃຫ້ເຈົ້າ ເອົາມານີ້ ເດີ ເອົາ ໃຫ້ຢູ່ດີມີແຮງ ໃຫ້ຫາຍເຈັບຫາຍໄຂ້ ໃຫ້ອາຍຸໝັ້ນຍືນ ໃຫ້ຢູ່ດີມີແຮງ ແມ່ຕູ້ເຮົາ. ສາທຸເນາະ. ແມ່ນນະ. ນີ້ກະໄດ້ເງິນເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ແມ່ນລະ. ທາງອ້າຍໝື່ນເນາະ ກໍບໍ່ມີຫຍັງຊິຕອບບຸນແທນຄຸນ ໂດຍ ແມ່ຕູ້ເນາະ. ແມ່ນ. ກໍມີແຕ່ມື 10 ນິ້ວເນາະ. ໂດຍ. ແລະກະຕັ້ງໃຈເດີ. ໂດຍ. ໄດ້ເງິນໄປແລ້ວ ຢ່າໃຫ້ເພິ່ນຜິດຫວັງ. ໂດຍ ແມ່ນ. ເນາະ ເພິ່ນບໍ່ໄດ້ຕ້ອງການອີ່ຫຍັງຈາກ ໂດຍ ແມ່ນ ຊຸມເຈົ້າຈັກຢ່າງເດີ. ໂດຍ. ມີແຕ່ເປັນຜູ້ໃຫ້ຢ່າງດຽວ. ໂດຍ. ເປັນຜູ້ຊ່ອຍ ເປັນຜູ້ໃຫ້ທີ່ແບບບໍ່ຕ້ອງການອີ່ຫຍັງຕອບແທນຈາກຊຸມເຈົ້າ. ໂດຍ ແມ່ນ. ສິ່ງທີ່ເພິ່ນຕ້ອງການທີ່ສຸດກໍຄື ຮູ້ບໍ່ ອີ່ຫຍັງ? ຄືຊຸມເຈົ້າຂະຫຍັນດຸໝັ່ນ ໃຫ້ໄປແລ້ວ ລົດໄຖກະເອົາໄປໃຊ້ໃນແນວທາງທີ່ມັນເປັນປະໂຫຍດເນາະ. ແມ່ນ. ຫາເງິນຫາຄຳ ຫາເຂົ້າຫານ້ຳລ້ຽງຄອບຄົວຕໍ່ໄປໄດ້ ຄືເພິ່ນຫວັງຢາກໃຫ້ເຈົ້າມີອະນາຄົດທີ່ດີ. ແມ່ນ. ເນາະ ເຂົ້າໃຈເນາະ. ໂດຍ. ສູ້ເດີອ້າຍໝື່ນເດີ. ໂດຍ. ທາງວາລາດນີ້ກະຂໍເປັນກຳລັງໃຈໃຫ້ເນາະ ແລະ ສ່ຳເຮົາຊ່ວຍໄດ້ວ່າຊັ້ນຊະເນາະ. ແມ່ນ. ຖ້າມີຫຍັງໃນອະນາຄົດເມື່ອໜ້າກະ ເຮົາກໍຊິໄດ້ເຂົ້າໄປຕິດຕາມເບິ່ງຄືເກົ່າ ແຕ່ວ່າສຳຄັນສຸດເດີອ້າຍໝື່ນເດີ ຢ່າເຮັດໃຫ້ເພິ່ນຜິດຫວັງ ແລະກະທຳມື້ນີ້ໃຫ້ມີປະໂຫຍດ ວ່າງ່າຍຊະ ຢ່າຫຼິ້ນໄປວັນໆເນາະ. ໃຫ້ສຳຄັນສຸດກະເຮັດຮົ້ວ ປູກໝາກພິກ ແນວຫຍັງມັນຊິສານຕໍ່ເຈົ້າຂອງເອງໄດ້ເດີ. ແມ່ນ. ປູກໝາກພິກໝາກເຂືອ ປູກຜັກບອກຜັກບົ້ງຫຍັງໄປເດີ. ແມ່ນ. ຖ້າບໍ່ມີວຽກຫຍັງກະຊິເຂົ້າໄປຕິດຕາມເບິ່ງເດີ ຖ້າເຈົ້າເຮັດຮົ້ວແລ້ວເດີ. ແມ່ນ. ເຮັດນານເຮັດຫຍັງຮຽບຮ້ອຍເດີ. ພາກັນເສຍເດີຫຍ້າໂຕໃນແຖວຂ້າງສວນເຈົ້າເດີ. ໂດຍ. ຂ້ອຍຊິໄປຖ່າຍເດີ. ແມ່ນ. ເອົາ ໂອເຄ ບັດນີ້ກະຊິໃຫ້ຊຸມເຈົ້າໄປວຽກງານເດີ. ໂດຍ. ໄປຊື້ນ້ຳມັນ ເພາະວ່າວາລາກະຊິໄດ້ເຂົ້າພາພໍ່ນ້ອງ ແລ້ວກະແມ່ນ້ອງ ແລ້ວກະນ້ອງໆ ສີພະຈັນ ໄປຊື້ເຂົ້າຂອງກ່ອນເດີ. ໂດຍ. ວາລາກະຊິຕາມຈຸດປະສົງຂອງຜູ້ໃຫຍ່ເພິ່ນຄືກັນເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວກ່ອນເນາະ. ໂດຍ. ຊິໃຫ້ທາງອ້າຍໝື່ນ ໄປວຽກໄປງານເພິ່ນກະຂອບໃຈເດີ ສຳລັບໜໍ່ໄມ້ເດີ. ໂດຍ. ວາລາກະບໍ່ມີຫຍັງຊິໃຫ້ເດີມື້ນີ້ເດີ. ໂດຍ. ເອົາ ມື້ໜ້າພຸ້ນແຫຼະຈັ່ງວ່າກັນໃໝ່ເນາະ ຈະເຂົ້າໄປຢ້ຽມຢາມໃໝ່ເດີ. ໂດຍ. ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ສະບາຍດີ. ໂດຍ ເອົາ ພໍ້ກັນໃໝ່ ບາຍບາຍ.